ເຈົ້າ ມາສອງໂຕ ລົງມາອີກແລ້ວ ພີ່ນ້ອງ ລົງມາອີກແລ້ວ ໄປນຳກັນ. ໂອ້ ທີມງານເຮົາລົງແລ້ວ ພີ່ນ້ອງ ລົງແລ້ວ ໄປ. ຜູ້ລົງຈະເລ ມັນຢູ່ນີ້ ມັນເປັນສະໄລໂຕຢູ່ນີ້ ມັນແຕກ. ສະບາຍດີພີ່ນ້ອງ ຕອນນີ້ເຮົາມາເຂົ້າຊຸມ ນີ້ ເຂົ້າຊຸມແອບລັກນົກປ່າພີ່ນ້ອງ. ມື້ນີ້ເຮົາມາກັບທີມງານເຮົານີ້ ມາວາງຕາຂ່າຍ ກຽມຊິລັກນົກປ່າ ແຕ່ວ່າເຮົາບໍ່ໄດ້ເຂົ້າຊຸມນຳເຂົາເຈົ້າ ເຮົາຢູ່ອີກຊຸມໜຶ່ງ ຊຸມຂ້າງໆກັນນະພີ່ນ້ອງ. ເຮົາຊິແອບຈັບກ້ອງມື້ນີ້ ຈັບກ້ອງເບິ່ງຕອນນົກປ່າມັນຊິລົງມາພີ່ນ້ອງ. ໄປ ລຸ້ນເບິ່ງນຳກັນວ່າຊິໝານຫຼືບໍ່ໝານນີ້ພີ່ນ້ອງ. ຄລິບທີ່ແລ້ວນີ້ເຮົາລັກກ້ອງບໍ່ທັນ ເພາະວ່ານົກປ່າມັນມາໄວຫຼາຍ ແຕ່ວ່າຕອນນີ້ເຮົາກຽມຫາງກ້ອງໄວ້ ເພື່ອຊິລໍເບິ່ງວ່ານົກປ່າມັນລົງມາ ມັນຊິລົງແບບໃດພີ່ນ້ອງ ເບິ່ງນຳກັນ. ວາງຕາຂ່າຍໃສ່ນົກຕໍ່ໄວ້ຮຽບຮ້ອຍ ມີແຕ່ລໍຖ້ານົກປ່າມາ ລຸ້ນນຳກັນພີ່ນ້ອງ. ຕອນນີ້ເຮົາຕັ້ງກ້ອງໄວ້ເປັນທີ່ຮຽບຮ້ອຍ ຕັ້ງກ້ອງໄວ້ເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າລໍຖ້າເບິ່ງເດີພີ່ນ້ອງເດີ ລໍຖ້າເບິ່ງຕອນນົກປ່າມັນຊິລົງມາ ແລ້ວເຮົາຊິຈັບກ້ອງເບິ່ງຕອນນົກມັນຊິລົງມາຫາກັນຫັ້ນ. ທີມງານເຮົາແນມໄປເຫັນບໍ່ ລຽນກັນຢູ່ກະຊຸມສາມອັນເປັນແຖວມາໄຕ່ຫັ້ນ. ເຮົາຊູມກ້ອງເຂົ້າມາໃຫ້ເບິ່ງນີ້ ທີມງານເຮົາລໍຢູ່ຫັ້ນ. ທີມງານເຮົາເຂົ້າຢູ່ກະຊຸມຫັ້ນເບິດແລ້ວ ແຕ່ວ່າເຮົາມາຕັ້ງກ້ອງທາງດ້ານໜ້າ ເພື່ອວ່າຊິຖ້າລໍເບິ່ງນົກ ນົກມັນລົງມາ. ອ່ະ ພີ່ນ້ອງ ລຸ້ນໄປນຳກັນວ່າມັນຊິໝານຫຼືບໍ່ໝານມື້ນີ້. ບັນຍາກາດຕອນນີ້ກຳລັງງຽບສະຫງັດດີພີ່ນ້ອງ. ມີແຕ່ວ່າລໍເບິ່ງ ນີ້ ທີ່ເຮົາແນມໄປເຫັນຢູ່ຫັ້ນແມ່ນນົກຕໍ່ແລ້ວ ມັນຢູ່ໃນ ມັນຍ່າງຢູ່ໃນນັ້ນນະ ມັນຍ່າງໃນຕາຂ່າຍຫັ້ນນະ ທາງດ້ານໃນ ເພື່ອວ່າລໍໃຫ້ນົກປ່າມັນລົງມານະ. ຕິດຕາມໄປນຳກັນພີ່ນ້ອງ ລຸ້ນໄປນຳກັນເລື້ອຍໆ. ພີ່ນ້ອງ ນັ່ງຊຸມມານີ້ກະ 1 ຊົ່ວໂມງແລ້ວ ນົກປ່າຍັງບໍ່ທັນມາຢູ່ພີ່ນ້ອງ. ນີ້ ບັນຍາກາດຢູ່ໃນກະຊຸມມານີ້ ຍັງບໍ່ເຫັນນົກປ່າມາຢູ່. ຫິວນ້ຳກະຫິວບາດນີ້. ທີມງານເຮົາກໍຍັງຢູ່ກະຊຸມຈອບນົກຢູ່. ບັນຍາກາດກະຊຸມປະມານນີ້ພີ່ນ້ອງ ຊຸມລັກນົກ. ເຮົາມານັ່ງລີ້ຢູ່ນີ້ເກືອບ 1 ຊົ່ວໂມງແລ້ວ ຍັງບໍ່ເຫັນນົກມາຢູ່ພີ່ນ້ອງ. ນີ້ ບັນຍາກາດຂ້າງນອກໃຫ້ພີ່ນ້ອງເບິ່ງ ປະມານນີ້. ນີ້ ຖ້ານົກມັນມາ ມັນຊິມາງອຍເທິງປາຍໄມ້ນີ້ ນີ້ ປາຍໄມ້ລ້ານເທິງນີ້ ມັນຊິມາງອຍນີ້ ງອຍນີ້ ມັນຊິບິນລົງໄປຫານົກຕໍ່ທີ່ວ່າຢູ່ໃນຕາຂ່າຍຫັ້ນນະ ທີ່ເຮົາລໍລັກໄວ້ຫັ້ນ. ຈັ່ງວ່າເຮົາມານັ່ງລີ້ຢູ່ນີ້ ລໍເບິ່ງນົກມັນຊິມາຈັບຢູ່ດ້ານເທິງນີ້ ຕົ້ນໄມ້ຕົ້ນນີ້ນີ້ ນີ້ ເຮົາມາລີ້ຢູ່ນີ້. ຖ້າມັນຈັບແລ້ວມັນແນມໄປ ມັນທາງດ້ານໃຕ້ ມັນນະກະຊຸມໃຕ້ ມັນເຫັນນົກ ເຫັນນົກທີ່ວ່າຜູກໄວ້ໃນຕາຂ່າຍຫັ້ນນະ ມັນຊິບິນລົງໄປຫາກັນຢູ່ຫັ້ນ. ບິນລົງໄປຫາໝູ່ມັນຢູ່ຫັ້ນນະ ແນມໄປເຫັນຢູ່ທາງດ້ານໃຕ້ ບິນລົງໄປຫາແລ້ວ ທາງທີມງານເຮົາກໍຊິດຶງຕາຂ່າຍເຂົ້າ ມັນຕົບ ຮຸບເອົານົກຫັ້ນໄວ້ນະ ຮຸບເອົານົກປ່າໄວ້. ຕອນນີ້ແສງແດດນີ້ກຳລັງໃກ້ຊິເບິດແລ້ວພີ່ນ້ອງ ຖືວ່າບໍ່ເກີນອີກເຄິ່ງຊົ່ວໂມງຕ້ອງມາແຫຼະ ແນ່ນອນແນ່ນອນ. ນີ້ແສງຕາເວັນນີ້ ແສງຕາເວັນນີ້ກຳລັງຊິເລີ່ມພາດປາຍໄມ້ແລ້ວ. ຖືວ່ານົກປ່ານີ້ກຽມຊິມາແລ້ວ ຕາມທີ່ວ່າເຄີຍຜ່ານມາ ມັນຈະມາໃນໄລຍະເວລາແລງ ແສງແດດອ່ອນ ຕາເວັນລັບປາຍໄມ້ໜ້ອຍໜຶ່ງ ມັນລົງມາກິນໂປ່ງ ຫຼືມັນມາຫາບ່ອນທີ່ມັນເຄີຍຫາກິນເນຍ. ທາງທີມງານ ທາງຊຽນ ແຕ່ລະຊຽນ ມັນມາກິນໂປ່ງວ່າຊັ້ນ. ຕົວໂປ່ງມັນເປັນໂປ່ງໃນຂີ້ຊາຍນີ້ແຫຼະ ນີ້ ມັນຊິມາກິນແບບນີ້ ຂີ້ຊາຍອ່ອນໆນີ້ ຊາຍປຽກໆນີ້ ແຕ່ວ່າມັນຊິມີໂປ່ງໃນນີ້ ພວກເຮົາກໍບໍ່ເຂົ້າໃຈ. ໂອ້ ແຕ່ວ່ານາຍມື້ວານນີ້ ເຮົາບໍ່ໄດ້ມານຳທີມງານ ເຂົາເຈົ້າມາ ເຂົາໄດ້ນົກເມືອປະມານຢູ່ 20 ປາຍໂຕພີ່ນ້ອງນະ. ມື້ນີ້ຄາດວ່າມັນຕ້ອງມາອີກ ເພາະວ່າວານນີ້ມັນມາຫຼາຍ. ຖ້າລຸ້ນນຳກັນພີ່ນ້ອງ. ເຮືອເຂົາເຈົ້າກໍມາໃສ່ມອງ ຕິດຈັກຫຼັງຫຍັງໃກ້ໆນີ້. ໂອ້ຍ ນົກປາມັນຊິມາຢູ່ບໍ່ມື້ນີ້? ຫາກມື້ວານນີ້ເຂົາມາກາງມອງເຕັມຢູ່ເດ້ ແຕ່ວ່າທີມງານເຂົາມາໃສ່ມອງແຄມທາງ ແຕ່ວ່ານົກມັນມານີ້ມັນກໍຕ້ອງລົງເລີຍ ມັນເຄີຍມາ ມັນບໍ່ຢ້ານນະ ມັນກໍລົງເລີຍ. ແຕ່ວ່າຫາກມື້ນີ້ບໍ່ທັນເຫັນນົກມານີ້. ເອົາ ລໍເບິ່ງໄປອີກພີ່ນ້ອງ ຜ່ານມາຊົ່ວໂມງກວ່າໆແລ້ວ ຍັງບໍ່ທັນເຫັນຢູ່ ມີແຕ່ວ່າລໍໄປເລື້ອຍໆເນາະ ເບິ່ງໄປຈົນຮອດເບິດເວລາພຸ້ນແຫຼະ. ຖ້າວ່າຕາເວັນຕົກດິນແລ້ວມັນບໍ່ມາກໍຕ້ອງໄດ້ເມືອແລ້ວ ລໍລຸ້ນໄປອີກພີ່ນ້ອງ ເບິ່ງໄປນຳກັນອີກ. ທຸກຄົນ ຕອນນີ້ນົກປາມັນມາແລ້ວ ນົກປາມັນມາແລ້ວ ແຕ່ວ່າມັນບໍ່ລົງ ມັນຍັງຂຶ້ນໄປງອຍຢູ່ປາຍໄມ້ພຸ້ນ. ມັນຍັງໄປງອຍຢູ່ປາຍໄມ້ພຸ້ນ ມາຫຼາຍໂຕເຕີບຢູ່ ນັບບໍ່ທັນໄດ້ ຊິປະມານ 10 ປາຍນີ້ແຫຼະ 10 ປາຍ ຫຼືວ່າ 20 ຮອດບໍ່ ແຕ່ວ່າມັນມາແລ້ວ ມັນໄປງອຍຢູ່ເທິງປາຍໄມ້ພຸ້ນ. ມັນຍັງສັງເກດການ ເພາະວ່າວານນີ້ຫັ້ນ ມັນຖືກລັກເອົາໝູມາຫັ້ນປະມານຢູ່ 20 ປາຍໂຕ ແຕ່ວ່າມື້ນີ້ມັນມາແລ້ວພຸ້ນ ມັນຢູ່ເທິງປາຍໄມ້ ມັນອອດຢູ່ ມັນອອດຢາກລົງມາຢູ່ ແຕ່ວ່າມັນຍັງສັງເກດການຢູ່. ລໍເບິ່ງໄປອີກທຸກຄົນ ຄິດວ່າບໍ່ດົນຕ້ອງລົງມື້ນີ້ ເພາະວ່າມາແລ້ວພຸ້ນ ພຸ້ນ ແຕ່ວ່າຂ້ອຍບໍ່ໄດ້ມາ ມຸມກ້ອງມັນໄປບໍ່ໄດ້ ມັນໄກພຸ້ນເນາະ ພຸ້ນ ພຸ້ນ. ມື້ນີ້ເຂົາເຈົ້າກໍຍັງມາໃສ່ມອງຫັ້ນນະ ເຂົາບໍ່ທັນໄດ້ເມືອ ມື້ນີ້ນົກມັນບໍ່ຫັນລົງ. ພຸ້ນ ມັນຢູ່ປາຍຫຼັງພຸ້ນເດີ ປາຍໄມ້ດ້ານຫຼັງໂຕໄກໆພຸ້ນ ມັນຮ້ອງຢູ່ ມັນອອດຢູ່ພຸ້ນພີ່ນ້ອງ. ມັນຊິມາຢູ່ ມັນຊິມາຢູ່ໄງ ມັນມາຢູ່ ແຕ່ວ່າມັນບໍ່ທັນລົງນະ. ໃຫ້ລໍເບິ່ງໄປນຳກັນພີ່ນ້ອງ ລໍເບິ່ງໄປ. ມາແລ້ວ ມາແລ້ວ ແຕ່ວ່າບໍ່ທັນລົງ. ຄ່ຳມາກໍມາແລດອອກອີກ. ໂອ້ ທຳອິດແບບເປັນໂງ່ນຂີ້ເຝື້ອມາບັງໄວ້ ບໍ່ແດດ ນຶກວ່າຄ່ຳແຮງເດີ. ແດດມັນແຍ່ມາຕອນ 5 ໂມງປາຍ 5 ໂມງປາຍ ໂມງຊິເຄິ່ງນີ້ແຫຼະ ແດດແຍ່ອອກມາອີກ. ນົກກໍບໍ່ລົງບາດນີ້ ນົກກໍຍັງມາງອຢູ່ປາຍໄມ້. ເຂົາເຈົ້າກໍມາໃສ່ມອງກວນຢູ່ນະ ໃສ່ມອງຢູ່ແຄມໃກ້ໆນີ້ ຕິດປາກໂຊກັນ ສຽງເຮືອດັງ. ນົກມັນກໍບໍ່ກ້າລົງພີ່ນ້ອງເອີຍ ມັນກໍສັງເກດການຂອງມັນ ເພາະວ່າວານນີ້ມັນຖືກລັກໄປແລ້ວ 20 ປາຍໂຕແລ້ວ. ມີແຕ່ສຽງນົກກົດຮ້ອງປຶດໆຢູ່. ຕິດຕາມໄປນຳກັນເລື້ອຍໆເດີພີ່ນ້ອງ ຈົນແສງແດດເບິດພຸ້ນແຫຼະ. ຄ່ຳມາແດດແຍ່ອອກມາອີກ ໂງ່ນເຝື້ອໄຫຼກາຍ ແດດແຍ່ອອກມາ ນົກແຮງບໍ່ລົງແລ້ວ ຄັນແສງແດດອອກນີ້. ຕິດຕາມໄປເລື້ອຍໆເນາະ. ເຮືອເຂົາເຈົ້າກໍມາໃສ່ມອງ ໂອ້ ສຽງຈັກດັງບໍ່ດັງພີ່ນ້ອງເອີຍ ມັນຊິລົງບໍ່ໄດ້. ນົກກໍມາເຕັມຢູ່ປາຍໄມ້ ມັນຫາກບໍ່ຫັນລົງ. ເຂົາເຈົ້າໃສ່ມອງກໍຄືໄກ່ ສຽງເຮືອຈັກແຕກບໍ່ຖີບ. ໂອ້ ຊິໝານຢູ່ບໍ່ມື້ນີ້ເນາະ. ເຂົາເຈົ້າມາຫາກິນຫຼາຍ ນົກປາມານຳເຂົາ. ນົກປາເຂົ້າມາປາຍໄມ້ອີກແລ້ວພີ່ນ້ອງ. ມັນບໍ່ກ້າລົງ ມັນມາຢູ່ ມັນບໍ່ກ້າລົງ ເຂົ້າມາອີກແລ້ວ. ນົກຕໍ່ກໍບິນຢູ່. ເດ້ ນົກປາລົງແລ້ວພີ່ນ້ອງ ນົກປາລົງແລ້ວ ສອງໂຕ ພ້ອມລົງສອງໂຕພີ່ນ້ອງ. ເຫັນບໍ່ ເຫັນບໍ່ ເຫັນຂ້ອຍບໍ່ ຍ່າງຢູ່ຫັ້ນ ເຫັນບໍ່ ນີ້ ນີ້ກຳລັງລົງມາສອງໂຕເລີຍ. ໂອ້ ໝູມັນຢູ່ເທິງ ມັນບໍ່ລົງມາພີ່ນ້ອງ. ກຳລັງລົງມາສອງໂຕເລີຍ. ລົງມາອີກແລ້ວພີ່ນ້ອງ ລົງມາອີກແລ້ວ ລົງມາສີ່ໂຕບາດນີ້ ລົງມາເປັນສີ່ໂຕແລ້ວພີ່ນ້ອງ. ລົງມາແລ້ວ ລົງມາແລ້ວ. ແຕ່ວ່າທີມງານເຮົາຍັງໃຈເຢັນຢູ່ພີ່ນ້ອງ ທີມງານຍັງໃຈເຢັນຢູ່ ບໍ່ທັນດຶງເດີພີ່ນ້ອງເດີ ເພາະວ່ານົກຍັງປາຍໄມ້ຍັງຫຼາຍຢູ່. ລໍເບິ່ງໄປອີກພີ່ນ້ອງ ລໍເບິ່ງໄປອີກ. ໂອ້ຍ ປາກແຫ້ງກໍບໍ່ຫັນປາກພີ່ນ້ອງ. ລໍເບິ່ງໄປນຳກັນ. ໂອ້ ທີມງານເຮົາດຶງແລ້ວພີ່ນ້ອງ ດຶງແລ້ວ. ໄປ ໄປ ດຶງກັນພີ່ນ້ອງ. ນີ້ ເຫັນແລ້ວພີ່ນ້ອງ ເຫັນແລ້ວ. ໂອ້ ເຮີ້ຍ ເຮີ້ຍ ລົດ ນີ້ນະ ນົກຍັງແລ່ນນີ້ນະ ຍັງບິນຢູ່ນະ. ໂອ້ ນົກຍັງສອງສາມໂຕ ມັນແຕກຢູ່ເທິງ ມັນກໍມາດຶງໄວ້ແທ້. ຜູ້ລົງຈະເລມັນຢູ່ນີ້ ມັນເປັນສະໄລໂຕຢູ່ນີ້ ມັນແຕກໄປພຸ້ນ ນົກ 10 ປາຍໂຕພຸ້ນ. ໂອ້ຍ ໂອ້ ເບິ່ງມັນຢູ່ຂ້າງນັ້ນພຸ້ນ ກໍຈໍບໍ່ເຖິງແຫຼະ. ໂອ້ຍ ບໍ່ ກຳລັງລົງ ມັນລົງມາເບິ່ງ ບໍ່ທັນຮອດຊ້ຳ ກັບຄືນໄປພຸ້ນອີກ. ມັນຈັກໂຕນີ້? ສີ່ໂຕ. ໄດ້ນົກສີ່ໂຕພີ່ນ້ອງເອີຍ. ທີມງານເຮົາໃຈຮ້ອນຫຼາຍ. ໂອ້ຍ ເຈົ້າບໍ່ເຫັນນົກ ນົກມັນຢູ່ຂ້າງນັ້ນພຸ້ນ ມັນມາແຕ່ເຫິງແຫຼະນົກຫັ້ນ ມັນກ່ຽວມາແຕ່ພຸ້ນໄດ໋ ມັນມາທາງໃຕ້ພຸ້ນໄດ໋ ມັນຈັບຢູ່ຂ້າງນັ້ນພຸ້ນ. ມັນມາທາງຂ້າງນັ້ນ. ໂອ້ຍ ໄດ້ນົກສີ່ໂຕ. ໂອ້ຍ ໃຈຮ້ອນໄດ໋ເນາະ ໃຈຮ້ອນໂພດ ບາງໜຶ່ງນີ້ນະ ນົກມັນກຳລັງລົງມາໃນນີ້ໄດ໋ຫາ. ແມ່ນບໍ່? ໂຕນີ້ລົງມາກຳລັງເຫຼືອເຄິ່ງໜຶ່ງ ຈະກະລຶງໄດ໋ ມັນບິນກັບຄືນມານີ້. ຫຼາຍເດ້ເນາະ. ໂອ້ ພີ່ນ້ອງເອີຍ ກະໝານຢູ່ໄດ້ສີ່ໂຕນີ້. ໄດ້ຫຼາຍເດ້ ນົກ 10 ປາຍໂຕພຸ້ນນະ. ບໍ່ຈັກວ່ານົກມາ ຄົງເຫັນນົກມາແຕ່ພຸ້ນສີ່ໂຕ. ມັນກ່ຽວມາຈັບທີ່ມັນມາແຕ່ຜູ້ໝູ່ນີ້ກ່ອນ ມັນອອກແຕ່ເຫິງແລ້ວ ໝູ່ໂຕໝູ່ນີ້ຫັ້ນ. ບັດນີ້ມັນເຫັນໂຕນີ້ ຊຸມນີ້ມັນກຳລັງພວມເຈືອດລົງມານຳກັນ. ໂອ້ຍ ມັນຫຼາຍເດ້ເນາະ. ມັນລົງມາຮອດເຄິ່ງໜຶ່ງ ເຮົາຈະກະລຶງກ່ອນ ມັນແຫ້ງມັນຄາວນີ້. ເຫັນບໍ່ ມັນບິນກ່ຽວກັບຄືນ ເຫັນບໍ່? ຮະ ທີ່ວ່າ ຢູ່ນີ້ແລ້ວ ວ່ານີ້ 20 ປາຍໂຕ. 20 ປາຍໂຕເນາະວ່ານີ້. ໂອ້ ມື້ນີ້ລົງດີເວີຍ ມື້ນີ້ເນາະ. ໂອ້ຍ ທຳມະດາເນາະ. ພີ່ນ້ອງ ກະຖືວ່າມື້ນີ້ບໍ່ຜິດຫວັງດອກພີ່ນ້ອງ. ທາງທີມງານນີ້ເພິ່ນກະໃຈຮ້ອນໜ້ອຍໜຶ່ງ ແບບວ່ານົກມັນລົງມາກ່ອນໄດ້ສີ່ໂຕ ເພິ່ນໄດ້ຟ້າວດຶງກ່ອນພີ່ນ້ອງ. ບໍ່ເຫັນນົກ ຟ້າວດຶງຕາຂ່າຍ ບັດນີ້ນົກເພິ່ນບໍ່ເຫັນ ເພາະວ່າເພິ່ນສ່ອງກະຊຸມນີ້ ມັນບັງຢູ່ເທິງຫຼັງພູມເທິງນີ້ ແຕ່ວ່າຂ້ອຍຫັ້ນ ແຕ່ວ່າຂ້ອຍລັກຕັ້ງກ້ອງທາງຊຸມເໜືອຫັ້ນ ຂ້ອຍເຫັນຫັ້ນ. ຈາກຫັ້ນມານີ້ກໍປະມານຢູ່ 30 ແມັດນີ້ແຫຼະ ມັນກໍໄກເຕີບເນາະ ແຕ່ວ່າເພິ່ນບໍ່ເຫັນ ເພິ່ນບໍ່ເຫັນນົກ ເພິ່ນດຶງກ່ອນ ແຕ່ວ່າກໍລະຢູ່ ໄດ້ສີ່ໂຕ. ມື້ວານນີ້ດຶງຢູ່ຫວ່າງນີ້ແຫຼະ ດຶງຢູ່ຊຸມດຽວນີ້ ໄດ້ຊາວເທົ່າໃດວານນີ້? 26. ວານນີ້ໄດ້ 26 ໂຕພີ່ນ້ອງ. ນີ້ ນີ້ນົກ ຖືວ່າໝານຢູ່ພີ່ນີ້ ໄດ້ຢູ່ ຫາກບໍ່ຫຼາຍຄືວານນີ້ ວານນີ້ໄດ້ 26 ໂຕ ກໍຖືວ່າບໍ່ຜິດຫວັງດອກ ໄດ້ຢູ່ພີ່ນ້ອງ. ໂອ້ຍ ມັນຫຼາຍເດ້ເນາະ. ໂອ້ ມັນລົງໄວ ມັນໄວ ວິວ ວິວ ວິວເລີຍເວີຍ. ແມ່ນບໍ່? ຖ້າບໍ່ເຄິ່ງເຫິງຢູ່ເວີຍ. ມັນລົງມາ ບໍ່ຈັກວ່ານົກມັນມາເດ້ທາງຫຼັງ. ໂອ້ຍ ເຈົ້າໃຈຮ້ອນຫຼາຍ ມັນຈະບິນກ່ຽວກັບຄືນໄປພຸ້ນຕິ ມັນແຕກພຸ້ນເລີຍຊຸມນັ້ນຫັ້ນ. ບໍ່ຈັກວ່ານົກມາທາງຫຼັງ ນົກລົງບໍ່ເບິດ. ໂອ້ ຊຽນເຮົາໃຈຮ້ອນຫຼາຍພີ່ນ້ອງເອີຍ. ຊິຫາຂຶ້ນບໍ່ນີ້? ຫາເລີຍ. ຈັກໜ້ອຍມັນມາອີກບໍ່? ຮະ ລໍໄປອີກພີ່ນ້ອງ ລໍເບິ່ງລອບແລງຄ່ຳໆກວ່ານີ້ອີກວ່າ. ໂອ້ຍ ຊິໝານຫຼືບໍ່ໝານ? ຫຼາຍເວີຍ. ບໍ່ ຄືພະເຈົ້າຊິບໍ່ດຶງໝູ່ໜຶ່ງນີ້. ໂອ້ຍ ຄົງວ່ານົກມາແຕ່ພຸ້ນສີ່ໂຕ ຄົງແນມເຫັນ ບໍ່ເຫັນນົກມາທາງຫຼັງ ກໍຍັງວ່າ. ມັນມາໂຕນີ້ ມັນໝູ່ນີ້ ມັນອ່ອນໆແຕ່ເຫິງ ມັນຖ້າກັນຢູ່ ມັນຖ້າກັນແຕ່ເຫິງແລ້ວ. ບໍ່ເຫັນໝູ່ ນົກໝູ່ມາທາງຫຼັງ. ພຸ້ນຊຸມໃຕ້ນີ້ບໍ່ທັນໄດ້ດຶງພີ່ນ້ອງ ເພາະວ່ານົກນີ້ມັນບໍ່ທັນໄດ້ເຂົ້າໃຕ້ ມັນມາລົງນີ້ກ່ອນ. ໂອ້ ຫຼາຍແລ້ວເນາະ. ຮະ ລຸ້ນອີກລອບສອງພີ່ນ້ອງ ເບິ່ງຜົນງານວ່າຊິ ຊິມັນບໍ່ໂຕນີ້ໄປຄຳ ນີ້ ທີມງານນີ້ເອົາເຂົ້າກະຕຸ້ມເປັນທີ່ຮຽບຮ້ອຍແລ້ວ ໄດ້ສີ່ໂຕແລ້ວ. ຕອນນີ້ໄດ້ສີ່ໂຕແລ້ວ ມີແຕ່ວ່າລໍລຸ້ນໄປອີກວ່າ ໄປຄຳຊິມັນອີກຫຼືບໍ່ພີ່ນ້ອງ. ມື້ວານນີ້ໄຫຼຢູ່ນີ້ 26 ໂຕ ດຶງບາດດຽວໄດ້ 26 ໂຕວານນີ້ ແຕ່ວ່າເບິ່ງອີກມື້ນີ້ ຊິມັນຫຼືບໍ່. ຫ່າງຕາຂ່າຍອອກອີກພີ່ນ້ອງ. ຕອນນີ້ປົດນົກເຂົ້າຕຸ້ມເປັນທີ່ຮຽບຮ້ອຍແລ້ວ ຫ່າງຕາຂ່າຍອອກອີກ ເພື່ອລັກເອົາຮອບທີສອງອີກພີ່ນ້ອງ ເພາະວ່າມັນບໍ່ທັນຄ່ຳເດ້. ທາງຊຽນມາບໍ່ທັນຄ່ຳ ມີແຕ່ວ່າລໍລັກອີກຮອບທີສອງ. ນົກຕໍ່ໃສ່ສອງໂຕບໍ່? ສອງໂຕ ໃສ່ສອງໂຕ ບໍ່ຕ້ອງໃສ່ຫຼາຍ ໃສ່ສອງໂຕ. ຮະ ຈັກວ່າຊັ້ນ ຕົວກະຖາມກໍງາມແທ້. ໂອ້ ໄດ້ 10 ປາຍໂຕເດີ ຄັນຖາ. ນີ້ນະ ມັນລົງມາຈະບິນກ່ຽວກັບຄືນນີ້ນະ ເຫັນແຕ່ວ່າຕອນອອກມາຫາກະສຸມຫາ ເຫັນຢູ່ດອກ ມັນລົງມາຊິຮອດບໍ່ແຮງ ໄປດຶງບຶບລັດຖາໜາມັນໂລດ. ໂອ້ຍ ວ່າ ງ່າຍເນາະ ໄປຊຸມໝູ່ທີ່ມັນແຕກ ມັນຊິມາ ບໍ່ວ່າແຕ່ມັນແຕກແລ້ວ. ມັນແຕກບໍ່ມາ ຢ້ານໝູ່ໃຫຍ່ ມີແຕ່ໝູ່ໃຫຍ່ມາເນາະ ໝູ່ໃໝ່ມາເລີຍ. ຮະ ແປງສະຖານທີ່ໄວ້ອີກພີ່ນ້ອງ ນີ້ ລໍເບິ່ງຜົນງານນີ້ ຕອນຄ່ຳໆໄປອີກນີ້. ນີ້ຖືວ່າກໍບໍ່ຜິດຫວັງດອກ ໄລ່ແລ້ວ ໄລ່ແລ້ວສີ່ໂຕ ເຂົ້າຊຸມໄວ້ກ່ອນແລ້ວ ເອົາເຂົ້າຖັງໄວ້ກ່ອນແລ້ວ. ອັນນີ້ແມ່ນນົກ ນົກລໍ້ນົກຕໍ່ເດີພີ່ນ້ອງເດີ. ນີ້ ເຮົາມາປູກປະໄວ້ນີ້. ໄປ ເຂົ້າຊຸມອີກ ເຂົ້າຊຸມອີກ ເຮົາຊິໄປລັກບ່ອນເກົ່າອີກພີ່ນ້ອງ. ນີ້ ໂຕນີ້ແມ່ນນົກປ່າ ໄລ່ມາເປັນທີ່ຮຽບຮ້ອຍແລ້ວນີ້. ນີ້ ເຂົ້າຕຸ້ມແລ້ວ ຮຽບຮ້ອຍ ແມ່ນນົກປ່າໄລ່ມາແລ້ວ. ໄປ ເນີ້ຍ ມັນສະຖານທີ່ກະຊຸມນີ້ ເຮົາຊິໄປລັກຢູ່ຊຸມເໜືອອີກພີ່ນ້ອງ. ໄປເບິ່ງນຳກັນ. ໂອ້ ຄືໃຈຮ້ອນແທ້ ມັງກອນຄືວ່າໃຈບໍ່ຮ້ອນ ວ່ານົກກຳລັງລົງບໍ່ລຶງໄປແຫຼະ. ນົກໝູ່ນັ້ນມັນຢູ່ກົກເທິງພຸ້ນ. ຮະ ພີ່ນ້ອງ ເຮົາມາເຂົ້າຢູ່ຊຸມນີ້ອີກ. ເຂົ້າຢູ່ຊຸມນີ້ ຕັ້ງກ້ອງລັກໄວ້ອີກພີ່ນ້ອງ. ຫຼັງຄລິບທີ່ແລ້ວຫັ້ນ ພີ່ນ້ອງວ່າຄືບໍ່ຖ່າຍຕອນນົກລົງໃຫ້ເບິ່ງແດ່. ມື້ນີ້ເຮົາເຫັນຕອນນົກລົງ ພີ່ນ້ອງເຫັນນຳເຮົາບໍ່? ຕອນນົກລົງ ລົງແລ້ວ ແຕ່ວ່າທັນຖ່າຍຢູ່ ເຮົາຕັ້ງກ້ອງໄວ້ເດ້. ຮະ ເຂົ້າຊຸມອີກພີ່ນ້ອງ. ໂອ້ ຮະ ເລາະລົງໄປອີກໜ້ອຍໜຶ່ງເນາະ ເລາະເບິ່ງຜົນງານໜ້ອຍໜຶ່ງ ວ່າຊິມາຫຼືບໍ່ມາ. ທຸກຄົນເອີຍ ລຸ້ນໄປຮອດຄ່ຳແລ້ວນີ້ ຈັກມັນຊິມາຫຼືບໍ່ ນົກປ່າບັດນີ້ ມັນແຕກໄປແລ້ວ. ຮອບທີ່ແລ້ວຫັ້ນໄດ້ໄປສີ່ໂຕ ທີມງານເຮົາໃຈຮ້ອນຫຼາຍ ນົກມັນລົງບໍ່ເບິດ. ນີ້ ຂ້ອຍເຂົ້າມາລັກຢູ່ກະສຸມ ຕຽມລັກວ່ານົກມັນຊິມາອີກບໍ່. ຕອນນີ້ຊິຊູມເຂົ້າໃກ້ໆໃຫ້ພີ່ນ້ອງເບິ່ງກັນ ມັນມາບາດນີ້. ບາງດຽວມັນຈະໄກຫຼາຍ ເບິ່ງບໍ່ຄັກປານໃດ. ນີ້ ລໍເບິ່ງໄປພີ່ນ້ອງ. ຕອນນີ້ຕາເວັນກໍຊິບິດປາຍໄມ້ແລ້ວນີ້ ແສງແດດຊິເບິດແລ້ວ. ນົກມັນຕື່ນ ບາງໜຶ່ງດຶງແລ້ວມັນກໍຕື່ນ. ມານັ່ງຕອນນີ້ປະມານ 10 ປາຍນາທີແລ້ວນີ້ ຄ່ຳລົງ ຄ່ຳລົງແລ້ວ ນົກກໍບໍ່ເຫັນມາບາດນີ້. ມັນໄດ້ບໍ່ເບິດບາງດຽວນີ້ ໂອ້ 10 ປາຍໂຕກໍຊິໄດ້ແຕ່ສີ່ໂຕໜຶ່ງ. ເພາະວ່າທີມງານເຮົານັ່ງຊຸມໃຕ້ ເພິ່ນບໍ່ເຫັນນົກມາ ນົກມັນມາທາງດ້ານຫຼັງ ດ້ານເທິງນະ. ເພິ່ນເຫັນແຕ່ປາຍນົກມັນມາສີ່ໂຕ ເພິ່ນກໍຟ້າວດຶງລົງເອົາກ່ອນ. ນີ້ ລໍເບິ່ງໄປກ່ອນພີ່ນ້ອງ ຖ້າມັນຄ່ຳ ລຸ້ນໄປນຳກັນອີກໜ້ອຍໜຶ່ງ. ສຽງນົກປ່າບິນຢູ່ພີ່ນ້ອງ ນົກປ່າບິນຂ້າມຫຼັງກະສຸມເບິ່ງໜຶ່ງນີ້. ເຂົາຈັບຕົ້ນໄມ້ສູງອີກນະ ບໍ່ລົງພີ່ນ້ອງ. ລຸ້ນເບິ່ງອີກພີ່ນ້ອງ ລຸ້ນເບິ່ງອີກ. ອາດຊິລົງໄປຢູ່ຮອບຄ່ຳໜ້ອຍໜຶ່ງອີກ. ລໍຕິດຕາມເບິ່ງອີກໜ້ອຍໜຶ່ງພີ່ນ້ອງ. ນົກປ່າບິນຂ້າມຫຼັງກະສຸມຂອງເຂົານີ້ ເຂົ້າໄປໃສ່ຕົ້ນໄມ້ລ້ານເໜືອ. ມາລໍຕິດຕາມນຳກັນພີ່ນ້ອງ. ພີ່ນ້ອງ ຖືວ່າເຮົາລໍຖ້າລັກຮອບທີສອງ ແມ່ນນົກບໍ່ມາເນາະ. ຕອນນີ້ຖືວ່າຕາເວັນນີ້ກະຄ່ຳແລ້ວ ວິດປາຍໄມ້ເດ້ ວິດປາຍໄມ້ ຖືວ່າຄ່ຳແລ້ວ. ທາງຊຽນວ່າບໍ່ມາແລ້ວວ່າຊັ້ນ ມັນຕື່ນແລ້ວ. ມີແຕ່ວ່າມື້ອື່ນມັນຈັ່ງຊິມາໃໝ່ເພິ່ນວ່າ. ເພິ່ນເລີ່ມຈັບນົກເຂົ້າຕຸ້ມແລ້ວ ເມືອເອົານົກຕໍ່ ເມືອເພິ່ນວ່າ ມື້ອື່ນຈັ່ງມາໃໝ່ ຈັ່ງພໍ້ກັນໃໝ່ເພິ່ນວ່າ. ແຕ່ວ່າເຮົາມາມື້ນີ້ກໍບໍ່ຜິດຫວັງດອກພີ່ນ້ອງ ໄດ້ຢູ່ສີ່ໂຕຫັ້ນແຫຼະ ທີ່ເຫັນໄປເບິ່ງແລ້ວ. ແຕ່ວ່າເປັນມື້ອື່ນ ມື້ອື່ນຈັ່ງພໍ້ກັນໃໝ່ພີ່ນ້ອງ. ເພິ່ນວ່າມື້ວານນີ້ເພິ່ນໄລ່ໄປໄດ້ 26 ໂຕພີ່ນ້ອງ. ຖືວ່າຊຸມນີ້ໝານ. ມື້ກ່ອນເຮົາເອົາຢູ່ຊຸມໃຕ້ ຊຸມໃຕ້ຫັ້ນໄດ້ສີ່ໂຕກັບຊຸມໃຕ້ເນາະ ມື້ກ່ອນເນາະ ຫ້າໂຕເນາະ ຕອນນັ້ນຫ້າໂຕເນາະ ຊຸມໃຕ້ໄດ້ຫ້າໂຕ. ແຕ່ວ່າມື້ວານນີ້ບໍ່ໄດ້ມາ ບໍ່ໄດ້ມາ ມີແຕ່ຊຽນເພິ່ນມາຜູ້ດຽວພຸ້ນ ໄດ້ 26 ໂຕເມື່ອວານນີ້. ນີ້ຕາຂ່າຍເຮົາ ແຕ່ວ່າລຶ້ງຮຸບເຂົ້າເປັນທີ່ຮຽບຮ້ອຍ ມີແຕ່ວ່າກຽມມ້ຽນສະຖານທີ່ ມື້ອື່ນຈັ່ງມາໃໝ່. ມາເບິ່ງຕິ ໃນນີ້ເຫັນຢູ່ເລີຍ ຕອນມາເປັນໝູ່ໃຫຍ່ ເຫັນຢູ່. ແມ່ນແລ້ວ. ນີ້ ເບິ່ງພຸ້ນ ນັ່ງເບິ່ງຢູ່ພຸ້ນມັນເຫັນ. ເລີ່ມ ນີ້ ທີ່ກະຊຸບອອກມານອກກ່ອນ ກູ້ຕາຂ່າຍ ເອົາກະຊຸບມາພີ້. ຮະ? ເອົາຂາຍເຂົ້າມານະ. ເອົາຊຸບມາ ເອົາຊຸບມາໄວ້ພີ້ບໍ່? ມັນຈັ່ງແນມເຫັນແມ່ນແຫຼະ. ແນມເຫັນເບິດ. ແຕ່ຢູ່ກ້ອງມັນບໍ່ເຫັນ ຢູ່ກ້ອງນີ້. ຈະໄດ້ແນມເຫັນເບິດ. ຮະ ເພິ່ນຊິປ່ຽນຮ້ານຊຸມໃໝ່ມື້ໜ້າ ຊິເອົາຊຸມນີ້ອອກມາໄວ້ທາງຮ້ານນອກ ນີ້ ຮ້ານນອກພີ້ ເອົາຊຸມມາພີ້. ແລ້ວເອົາຫົວຂ່າຍເຂົ້າໃນ ເພາະວ່າອາໄສວ່າແນມໄປເບິ່ງນົກຢູ່ປາຍໄມ້ນີ້ນະ ເວລາມັນມາ ມັນຈັບຢູ່ປາຍໄມ້ນີ້ໂລດ ນົກນີ້ ຈັບຢູ່ປາຍນີ້ ພໍໄດ້ວ່າເຫັນແລ້ວມັນລົງ ມັນຍັງຫຼາຍຍັງໜ້ອຍ ເພິ່ນພໍໄດ້ເຂົ້າໃຈນະ. ເອົາ ໂອເຄພີ່ນ້ອງ ບາຍບາຍ. ສຳລັບຄລິບນີ້ກໍຊິມີປະມານນີ້ລະ ເລື່ອງລາວມື້ນີ້ຝາກພີ່ຝາກນ້ອງ. ມາລັກນົກປ່າກໍໄດ້ຢູ່ ໄດ້ສີ່ໂຕເມືອມື້ນີ້ ບໍ່ຜິດຫວັງດອກພີ່ນ້ອງ. ນີ້ ທີມງານເຮົາກຳລັງກູ້ຕາຂ່າຍ ມີແຕ່ວ່າກຽມມື້ອື່ນມາຫ້າງໃໝ່ເຮັດໃໝ່. ໂອເຄ ບາຍບາຍທຸກຄົນ ຢູ່ດີມີແຮງ.